ໃນວາລະດຳເນີນກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະຜູ້ແທນແນວລາວສ້າງຊາດແຂວງບໍລິຄຳໄຊ ໃນວັນທີ 16 ທັນວາ 2025 ນີ້, ກຸ່ມຜະລິດກະສິກຳເປັນສິນຄ້າບ້ານບົວວຽງຄຳ ແລະ ກຸ່ມລ້ຽງໝູບ້ານໂພນໂຮມ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ນຳເອົາຜະລິດຕະພັນສິນຄ້າຂອງຕົນມາວາງສະແດງ ແລະ ຈຳໜ່າຍ ເພື່ອໃຫ້ຄະນະຜູ້ແທນ ແລະ ແຂກທີ່ເຂົ້າຮ່ວມກອງປະຊຸມໄດ້ມາທ່ຽວຊົມ ແລະ ຮັບຊື້ຈຳໜ່າຍສິນຄ້າ. ເຊິ່ງຜະລິດຕະພັນດັ່ງກ່າວແມ່ນເປັນການຜະລິດພາຍໃນກຸ່ມ, ໂດຍສະເພາະການແປຮູບປຸງແຕ່ງອາຫານ ແລະ ເຄື່ອງດື່ມ, ເຊິ່ງປະກອບດ້ວຍ ສົ້ມໝູສົດຈາກຟາມ, ໄສ້ກອກໝູຖິ່ນປາກຊັນ, ຊີ້ນຫຼອດໝູແດດດຽວ ແລະ ຜະລິດຕະພັນອື່ນໆ, ເຊິ່ງໄດ້ນຳເອົາວັດຖຸດິບ ແລະ ການຜະລິດພາຍໃນກຸ່ມຂອງຕົນມາປຸງແຕ່ງແປຮູບເປັນຜະລິດຕະພັນສິນຄ້າ, ໂດຍແມ່ນສະພາການຄ້າ ແລະ ອຸດສາຫະກຳແຂວງ ເປັນຜູ້ຊຸກຍູ້ສົ່ງເສີມການຜະລິດໃຫ້ເປັນສິນຄ້າ ເພື່ອແນໃສ່ໃຫ້ພໍ່ແມ່ປະຊາຊົນໄດ້ມີອາຊີບ, ວຽກເຮັດງານທຳ. ທັງນີ້ກໍເພື່ອປະຕິບັດຕາມແຜນພັດທະນາເສດຖະກິດສັງຄົມຂອງແຂວງ ວ່າດ້ວຍການສົ່ງເສີມການຜະລິດ ແລະ ການແປຮູບປຸງແຕ່ງອາຫານ ແລະ ເຄື່ອງດື່ມດ້ານກະສິກຳໃຫ້ເປັນສິນຄ້າ ເພື່ອເປັນການປະກອບສ່ວນ ແລະ ສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແຂວງວ່າດ້ວຍການພັດທະນາເສດຖະກິດສັງຄົມ ກໍຄືວຽກງານຊຸກຍູ້ ແລະ ສົ່ງເສີມການຜະລິດກະສິກຳໃຫ້ກາຍເປັນສິນຄ້າຢ່າງມີລັກສະນະຕໍ່ເນື່ອງ ແລະ ຍືນຍົງ ເພື່ອເຂົ້າເຖິງການຜະລິດຂອງຊາວກະສິກອນ, ໂດຍສະເພາະວຽກງານການຮ່ວມມືຢ່າງຮອບດ້ານກັບກຸ່ມການຜະລິດກະສິກຳເປັນສິນຄ້າຂອງສະພາການຄ້າ ແລະ ອຸດສາຫະກຳແຂວງ ພາຍໃນເມືອງປາກຊັນ. ທັງນີ້ກໍເພື່ອສ້າງທັກສະຄວາມຮູ້ດ້ານການພັດທະນາສີມືແຮງງານ ເພື່ອສ້າງອາຊີບໃຫ້ມີວຽກເຮັດງານທຳ, ສ້າງລາຍໄດ້ເພື່ອໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ, ໃຫ້ຮູ້ຈັກນຳໃຊ້ວັດຖຸດິບທີ່ມີຢູ່ ແລະ ສາມາດຜະລິດໄດ້ ນຳມາແປຮູບ ຫຼື ປຸງແຕ່ງເປັນຜະລິດຕະພັນອາຫານສຳເລັດຮູບທີ່ມີຄຸນນະພາບ ແລະ ມີລົດຊາດເປັນເອກະລັກໃນທ້ອງຖິ່ນຂອງຕົນ. ເຊິ່ງໃນໄລຍະຜ່ານມາ, ທາງສະພາການຄ້າ ແລະ ອຸດສາຫະກຳແຂວງ ໄດ້ນຳເອົາວິທະຍາກອນຈາກແຫ່ງຕ່າງໆທີ່ມີຄວາມຮູ້ ແລະ ປະສົບການມາຝຶກອົບຮົມໃຫ້ກຸ່ມດັ່ງກ່າວ, ໂດຍສະເພາະເຕັກນິກການແປຮູບປຸງແຕ່ງອາຫານ ແລະ ເຄື່ອງດື່ມ, ນຳພາການເຮັດສົ້ມໝູສົດຈາກຟາມ, ເຮັດໄສ້ກອກໝູຖິ່ນປາກຊັນ ແລະ ເຮັດຊີ້ນຫຼອດໝູແດດດຽວ ເພື່ອແນໃສ່ເຮັດໃຫ້ເປັນຜະລິດຕະພັນພາຍໃນບ້ານ ຫຼື ກຸ່ມຜະລິດເປັນສິນຄ້າ.